ອັບເດດ, ມີຜູ້ເສຍຊີວິດຢ່າງໜ້ອຍ 694 ຄົນ ຈາກເຫດການແຜ່ນດິນໄຫວທີ່ປະເທດມຽນມາ. ສຳນັກຂ່າວຣອຍເຕີລາຍງານວັນທີ 29 ມີນາ 2025 ຕາມການລາຍງານຂອງສະຖານີໂທລະພາບ MRTV ຕໍ່ເຫດການແຜ່ນດິນໄຫວທີ່ເກີດຂຶ້ນໃນສູນກາງຂອງປະເທດມຽນມາ, ມີລາຍງານຜູ້ເສຍຊີວິດແລ້ວຢ່າງໜ້ອຍ 694 ຄົນ ແລະ ມີຜູ້ໄດ້ຮັບບາດເຈັບອີກ 1,670 ຄົນ, ເຊິ່ງຄາດວ່າຈຳນວນຜູ້ເສຍຊີວິດ ແລະ ບາດເຈັບຈະເພີ່ມຂຶ້ນຢ່າງຕໍ່ເນື່ອງ. ຄວາມເສຍຫາຍຈາກແຜ່ນດິນໄຫວສ່ວນໃຫຍ່ເກີດຂຶ້ນໃນເມືອງມັນທະເລ, ເຊິ່ງເປັນເມືອງໃຫຍ່ອັນດັບສອງຂອງມຽນມາ, ເນື່ອງຈາກຕັ້ງຢູ່ໃກ້ກັບຈຸດສູນກາງຂອງແຜ່ນດິນໄຫວ. ໃນຂະນະທີ່ເຈົ້າໜ້າທີ່ກູ້ໄພຈາກອົງກອນໂມໄຊດານາໃຫ້ຮູ້ວ່າ ໄດ້ກູ້ຮ່າງຜູ້ເສຍຊີວິດຢ່າງໜ້ອຍ 60 ຄົນ ຈາກວັດ ແລະ ອາຄານຕ່າງໆ ໃນເມືອງປິນນາມາ ໃກ້ກັບກຸງເນປິດໍ ແລະ ຍັງມີອີກຫຼາຍຄົນທີ່ຕິດຢູ່ພາຍໃນອາຄານ. ພ້ອມດຽວກັນ, ຜູ້ນຳທະຫານມຽນມາກ່າວວ່າ ຈຳນວນຜູ້ເສຍຊີວິດ ແລະ ບາດເຈັບຄາດວ່າຈະເພີ່ມຂຶ້ນ ແລະ ຂໍຄວາມຊ່ວຍເຫຼືອຈາກຫຼາຍປະເທດ.